ເຈີປ້າຍນີ້ເຈົ້າຊິຕອບແນວໃດ? ສົມມຸດວ່າອັນນີ້ຢູ່ໃນຫ້ອງເສັງເດີ. ຄຳຖາມຄື ປ້າຍນີ້ເຕືອນໃຫ້ຜູ້ຂັບຂີ່ຮູ້ວ່າແນວໃດ? ມັນຈະມີຄຳຖາມ ມີຊ້ອຍໃຫ້ເລືອກດອກ ຢູ່ໃນຫ້ອງເສັງໃບຂັບຂີ່ເນາະ. ມັນຈະມີຊ້ອຍໃຫ້ເລືອກ. ກ ທາງໜ້າເປັນທາງສີ່ແຍກສະເໝີກັນ. ຂ ໄຂ່ ທາງໜ້າມີທາງໃຫຍ່ຄົບທາງນ້ອຍ. ຄ ຄວາຍ ທາງໜ້າມີທາງນ້ອຍຄົບທາງໃຫຍ່. ເປັນເຈົ້າ ເຈົ້າຊິຕອບຂໍ້ໃດ? ສົມມຸດຂ້ອຍຕອບວ່າ ທາງໜ້າມີທາງໃຫຍ່ຄົບທາງນ້ອຍ ຖືກບໍ່ ຫຼືບໍ່ຖືກ? ຄອມເມັນມາບອກເດີ ແລ້ວຈະສະເຫຼີຍຢູ່ທ້າຍຄລິບ. ຂໍ້ຕໍ່ໄປ ຄຳຖາມນີ້ຖາມວ່າ ປ້າຍນີ້ເຕືອນໃຫ້ຜູ້ຂັບຂີ່ຮູ້ວ່າແນວໃດ? ປ້າຍນີ້ ປ້າຍສາມຫຼ່ຽມນີ້ ແລ້ວກໍມີເສັ້ນໂຄ້ງໆນີ້. ຄຳຖາມມັນ ປ້າຍນີ້ເຕືອນໃຫ້ຜູ້ຂັບຂີ່ຮູ້ວ່າແນວໃດ? ແຕ່ວ່າຢູ່ໃນນີ້ຈະມີຊ້ອຍໃຫ້ເລືອກ ກ ໄກ່ ຂ ໄຂ່ ຄ ຄວາຍ ງ ງົວ. ຊ້ອຍໃຫ້ເລືອກເດີ ກ ໄກ່ ທາງໜ້າເປັນທາງໂຄ້ງຊ້າຍອັນຕະລາຍ. ຂ ໄຂ່ ທາງໜ້າເປັນທາງໂຄ້ງອັນຕະລາຍ ໄປທາງກ້ຳຂວາ. ຟັງດີໆເດີ ຄ ຄວາຍ ທາງແຍກຂ້າງໜ້າໃຫ້ລ້ຽວຊ້າຍ. ຄ ຄວາຍ ງ ງົວ ບໍ່ຖືກຈັກຂໍ້. ອັນນີ້ແມ່ນຊ້ອຍໃຫ້ເລືອກຢູ່ໃນຫ້ອງເສັງໃດ໋. ລະຂ້ອຍຊິລອງຕອບເດີ ແລ້ວຜູ້ໃດຄິດວ່າຖືກຫຼືບໍ່ຖືກ ຄອມເມັນມາ. ກ ໄກ່ ທາງໜ້າເປັນທາງໂຄ້ງຊ້າຍອັນຕະລາຍ. ກ ໄກ່ ກ ໄກ່ ທາງໜ້າເປັນທາງໂຄ້ງຊ້າຍອັນຕະລາຍ. ຕອບໃນກ້ອງໆເດີ. ຮູ້ສຶກວ່າເຫຼື້ອມຕາເວີຍ. ເອົາ ປົດແວ່ນ ປົດແວ່ນໄປ. ນັ້ນແມ່ນຄຳຕອບທີ່ຂ້ອຍລອງຕອບເບິ່ງ. ຄັນຜູ້ໃດຄິດວ່າຖືກຫຼືບໍ່ຖືກ ຄອມເມັນມາເດີ ລົມກັນໄດ້. ຂໍ້ຕໍ່ໄປເດີ. ຄຳຖາມຂໍ້ທີສາມ ເຂົາເຈົ້າຖາມວ່າ ປ້າຍນີ້ມີຄວາມໝາຍຄືແນວໃດ? ນີ້ ປ້າຍຂຶ້ນມານີ້ມີຄວາມໝາຍວ່າແນວໃດ? ຄືຂີ້ກະເດືອນເນາະ. ແລ້ວມັນຈະມີຊ້ອຍໃຫ້ເລືອກວ່າ ກ ໄກ່ ທາງໜ້າເປັນທາງໂຄ້ງໄປທາງຊ້າຍ. ຂ ໄຂ່ ທາງໜ້າເປັນທາງໂຄ້ງໄປທາງຂວາ. ຄ ຄວາຍ ທາງໜ້າເປັນທາງທົບຊ້າຍ. ງ ງົວ ທາງໜ້າເປັນທາງຂຶ້ນຄ້ອຍສູງຊັນ. ມີສີ່ຂໍ້ໃຫ້ເລືອກ ແລະ ຂ້ອຍຈະເລືອກຂໍ້ໃດຂໍ້ໜຶ່ງ ແລະ ຜູ້ໃດຮູ້ວ່າຂ້ອຍຕອບຜິດຫຼືຕອບຖືກ ຄອມເມັນມາເດີ. ຂ້ອຍເລືອກ ຄ ຄວາຍ ທາງໜ້າເປັນທາງທົບຊ້າຍ ຖືກບໍ່? ລອງຄອມເມັນມາບອກເດີ. ໄປຕໍ່ໄປເດີ. ຄຳຖາມຂໍ້ທີສີ່ ເມື່ອເຫັນປ້າຍນີ້ ຜູ້ຂັບຂີ່ຄວນປະຕິບັດຄືແນວໃດ? ເມື່ອເຫັນປ້າຍນີ້ ນີ້ ມັນມີສອງປ້າຍເດ້ ທາງເທິງເປັນສາມຫຼ່ຽມ ແລະ ມີງອກແງກງອກແງກຕົວງູ ຄືຕົວງູ ຄືຂີ້ກະເດືອນນີ້ແຫຼະ ແລະ ທາງລຸ່ມມັນຈະເປັນປ້າຍວົງມົນ ແລະ ມີເລກ 30. ປ້າຍນີ້ ຟັງຄຳຖາມໃຫ້ດີເດີ ທວນຄຳຖາມຄືນ. ເມື່ອເຫັນປ້າຍນີ້ ຜູ້ຂັບຂີ່ຄວນປະຕິບັດຄືແນວໃດ? ຢູ່ໃນຫ້ອງເສັງຈະຖາມແບບນີ້ ແລ້ວມັນຈະມີຊ້ອຍໃຫ້ເລືອກ. ເພິ່ນຈະຖາມວ່າ ກ ໄກ່ ເພິ່ນຈະຕອບໃຫ້ວ່າ ກ ໄກ່ ຂັບຂີ່ດ້ວຍຄວາມລະມັດລະວັງ ໃຊ້ຄວາມໄວ 30 ກິໂລແມັດຕໍ່ຊົ່ວໂມງ. ຂ ໄຂ່ ມີຊ້ອຍໃຫ້ເລືອກເດ້ ຊ້ອຍທີສອງ ຂ ໄຂ່ ຂັບຂີ່ດ້ວຍຄວາມໄວປົກກະຕິ ບໍ່ຕ່ຳກວ່າ 30 ກິໂລແມັດຕໍ່ຊົ່ວໂມງ. ບາດນີ້ ຄ ຄວາຍ ຂັບຂີ່ດ້ວຍຄວາມໄວລະມັດລະວັງ ໃຊ້ຄວາມໄວບໍ່ເກີນ 30 ກິໂລແມັດຕໍ່ຊົ່ວໂມງ. ງ ງົວ ບໍ່ຖືກຈັກຂໍ້. ນີ້ເພິ່ນມີຊ້ອຍໃຫ້ເລືອກອີກ. ໂອ້ ມີຄຳຖາມຫຼອກ ມີຄຳຕອບຫຼອກອີກແລ້ວ. ແລ້ວຂ້ອຍຊິລອງຕອບເດີວ່າມັນຊິຖືກຫຼືບໍ່ ຫຼືມັນຊິຕົງໃຈຂອງແຕ່ລະຄົນຫຼືບໍ່. ລອງຄອມເມັນມາລົມກັນໄດ້ເດີ. ຂ້ອຍຊິຕອບຂໍ້ ດຽວ ຂໍ້ໃດດີ ຂໍໄຂ່ ຂ້ອຍຊິເລືອກຂໍໄຂ່ ຕອບວ່າ ຂັບຂີ່ດ້ວຍຄວາມໄວແບບລະມັດລະວັງ, ໃຊ້ຄວາມໄວບໍ່ເກີນ 30 ກິໂລແມັດຕໍ່ຊົ່ວໂມງ. ຂ້ອຍເລືອກຂໍ້ຂໍໄຂ່ເດີ. ຖືກຫຼືບໍ່ຖືກ ຄອມເມັນມາບອກແດ່. ດຽວຂໍ້ຕໍ່ໄປ ຄຳຖາມຂໍ້ທີຫ້າ ຟັງຄຳຖາມດີໆເດີ. ປ້າຍນີ້ເຕືອນໃຫ້ຮູ້ເຖິງອັນໃດ? ຄວນປະຕິບັດແນວໃດ? ເຫັນບໍ່? ມັນຈະເປັນຮູບສາມຫຼ່ຽມ ແລ້ວທາງໃນມັນຈະເປັນມະລອກງອກແງກ ແລ້ວມັນຈະມີຄຳຕອບໃຫ້ສີ່ຄຳຕອບ ກໍໄກ່ ຂໍໄຂ່ ຄໍຄວາຍ ງໍງົວ. ດຽວຂ້ອຍຊິອ່ານ ກໍໄກ່ ຕອບວ່າ ທາງໜ້າເປັນທາງສອງຊ່ອງຈະລາຈອນ ເລັ່ງຄວາມໄວຂຶ້ນ. ຂໍໄຂ່ ຕອບວ່າ ທາງໜ້າມີຂົວແຄບ ຜ່ອນຄວາມໄວລົງ ແລະ ໃຫ້ລະວັງ. ຄໍຄວາຍ ທາງໜ້າເປັນທາງຕັດກັບທາງລົດໄຟ ຄວນລະວັງໃຫ້ແລ່ນຊ້າໆ. ອັນນີ້ຄໍຄວາຍ. ບາດນີ້ ງໍງົວ ທາງໜ້າເປັນທາງຄົບສະເໝີກັນ ປ່ອຍລົດທາງກ້ຳຂົວໄປກ່ອນ. ເຫັນບໍ່? ມັນຈະມີກໍໄກ່ ຂໍໄຂ່ ຄໍຄວາຍ ງໍງົວ. ຂ້ອຍຊິເລືອກຂໍໄຂ່ເດີ. ຕອບວ່າ ທາງໜ້າມີຂົວແຄບ ໃຫ້ຜ່ອນຄວາມໄວລົງ ແລະ ລະມັດລະວັງ. ຄັນຜູ້ໃດຄິດວ່າຂ້ອຍຕອບຜິດລະ ຄອມເມັນມາບອກ. ຄັນຄິດວ່າຕອບຖືກລະ ກົດຍົກໂປ້ໃຫ້ໄດ້ເລີຍ. ແຕ່ຄັນຄິດວ່າມັນມີຄຳຕອບທີ່ແຕກຕ່າງມານີ້ ຄອມເມັນມາຕອບໄດ້ເດີ. ເພາະວ່າບໍ່ແນ່ນອນໃດ໋ ເພາະຂ້ອຍບໍ່ໄດ້ວ່າຊິອ່ານໃຫ້ຖືກເບິດທຸກຂໍ້ເດ້ ແມ່ນບໍ່? ຂ້ອຍອາດຈະອ່ານຫຼອກກໍໄດ້. ເອົາ ຂໍ້ຕໍ່ໄປ ຄຳຖາມຂໍ້ທີຫົກ ເມື່ອເຫັນປ້າຍນີ້ ຜູ້ຂັບຂີ່ຄວນປະຕິບັດຄືແນວໃດ? ປ້າຍນີ້ ປ້າຍຂຶ້ນນີ້ ທາງເທິງມັນຈະເປັນສາມຫຼ່ຽມ ທາງລຸ່ມມັນຈະເປັນວົງມົນ ລະເລກ 30 ຢູ່ແຄມທາງເບື້ອງຂວາ. ຄຳຖາມ ທວນຄຳຖາມຄືນຄື ເມື່ອເຫັນປ້າຍນີ້ ຜູ້ຂັບຂີ່ຄວນປະຕິບັດຄືແນວໃດ? ຜູ້ຂັບຂີ່ຄວນປະຕິບັດຄື ກໍໄກ່ ຜ່ອນຄວາມໄວລົງ ແລ່ນໄວບໍ່ໃຫ້ເກີນ 30 ລະວັງຄົນຍ່າງຂ້າມທາງ. ຂໍໄຂ່ ຜ່ອນຄວາມໄວລົງ ແລ່ນຊ້າໆ ເພາະທາງໜ້າມີທາງມ້າລາຍ. ຄໍຄວາຍ ລະວັງເດັກນ້ອຍຂ້າມທາງ ແລ່ນບໍ່ໃຫ້ເກີນ 30 ກິໂລແມັດຕໍ່ຊົ່ວໂມງ. ຂອງງໍງົວ ຜ່ອນຄວາມໄວລົງ ຂ້າງໜ້າເປັນທາງຜ່ານຕະຫຼາດ. ເຫັນບໍ່? ມີກໍໄກ່ ຂໍໄຂ່ ຄໍຄວາຍ ງໍງົວ. ຂ້ອຍເລືອກຕອບກໍໄກ່. ຖ້າຜູ້ໃດຄິດວ່າຂ້ອຍຕອບຜິດ ຄອມເມັນມາບອກແດ່ ຫຼືຕອບຖືກກໍຍົກໂປ້ໃຫ້ແດ່ ຫຼືວ່າຂ້ອຍຕົວະກໍຄອມເມັນມາບອກແດ່ ດຽວຈະໃຫ້ເປັນນາຍບ້ານນະ. ແລ້ວຄລິບ ຫຼາຍໆຄລິບມັນມັກມີຄົນມາຄອມເມັນວ່າ ບໍ່ຢາກເປັນດອກນາຍບ້ານນະ ເຂົາເຈົ້າເປັນແລ້ວ. ບາງຄົນກໍບໍ່ຢາກເປັນດອກນາຍບ້ານນະ ບໍ່ມີກາຈ້ຳແລ້ວ ບໍ່ໄດ້ເງິນ. ຫາເລື່ອງ ຫາເລື່ອງ ຫາເລື່ອງເດີ. ເອົາ ເວົ້າຫຍອກກັນ. ຄຳຖາມຂໍ້ທີເຈັດເດີ. ຂໍ້ທີເຈັດ ເຫັນປ້າຍນີ້ ຜູ້ຂັບຂີ່ຄວນປະຕິບັດຄືແນວໃດ? ນີ້ປ້າຍນີ້ ປ້າຍທາງໜ້ານີ້ເດີ ມີສາມຫຼ່ຽມເດີ ຢ່າໄປເບິ່ງປ້າຍສີ່ຫຼ່ຽມເຫຼືອງໆທາງຫຼັງເດີ ເມົາໂລດເດ້ນະ ເບິ່ງປ້າຍນັ້ນເມົາໂລດ. ເອົາ ທວນຄຳຖາມ ເຫັນປ້າຍນີ້ຜູ້ຂັບຂີ່ຄວນປະຕິບັດຄືແນວໃດ? ຈະມີຂໍ້ໃຫ້ເລືອກສີ່ຂໍ້ ກໍໄກ່ ຂໍໄຂ່ ຄໍຄວາຍ ງໍງົວ. ກໍໄກ່ນີ້ ເລັ່ງຄວາມໄວຂຶ້ນ ເພື່ອໃຫ້ທັນຂ້າມທາງແຍກໄປ. ຂໍໄຂ່ ຜ່ອນຄວາມໄວລົງ ກຽມຢຸດລົດ. ຄ ຄວາຍ ເພີ່ມຄວາມລະມັດລະວັງ, ກຽມພ້ອມປະຕິບັດຕາມໄຟສັນຍານ. ງ ງົວ ຖືກໝົດທຸກຂໍ້. ມີສີ່ຂໍ້ ກ ໄກ່ ຂ ໄກ່ ຄ ຄວາຍ ງ ງົວ. ຂ້ອຍຊິເລືອກຂໍ້ໃດດີວະ? ຂ້ອຍເລືອກ ຄ ຄວາຍ ເພີ່ມຄວາມລະມັດລະວັງ, ກຽມພ້ອມປະຕິບັດຕາມໄຟສັນຍານ. ຖືກບໍ່? ຂ້ອຍເລືອກ ຄ ຄວາຍ. ເອົາ ຄອມເມັນມາລົມກັນເດີ ຄັນຄິດວ່າຂ້ອຍຕອບບໍ່ຖືກ ຄອມເມັນມາບອກເດ້ ເພາະວ່າຂ້ອຍອາດຈະຫຼອກກໍໄດ້ເດ້. ຢ່າລືມເດີວ່າເບິ່ງຄລິບຂ້ອຍໄດ້ຄວາມຮູ້ ເໝາະສຳລັບຄົນທີ່ຈະໄປເສັງໃບຂັບຂີ່ ເໝາະສຳລັບໂຊເຟີມືໃໝ່. ຕໍ່ໄປຄຳຖາມຂໍ້ທີແປດ ປ້າຍນີ້ມີຄວາມໝາຍວ່າແນວໃດ? ປ້າຍນີ້ມີຄວາມໝາຍວ່າແນວໃດ? ກ ໄກ່ ລະວັງຂ້າງໜ້າເປັນທາງຂຶ້ນ. ຂ ໄຂ່ ລະວັງຂ້າງໜ້າເປັນທາງຫຼຸບໂນນ. ຄ ຄວາຍ ລະວັງຂ້າງໜ້າເປັນທາງລົງຄ່ອຍຊັນ. ງ ງົວ ລະວັງຂ້າງໜ້າມີຄື້ນລູກລະນາດເພື່ອຫຼຸດຜ່ອນຄວາມໄວ. ກ ໄກ່ ຂ ໄຂ່ ຄ ຄວາຍ ງ ງົວ ໃຜຊິຕອບຂໍ້ໃດ? ຂ້ອຍຂໍເລືອກຕອບຂໍ້ ກ ໄກ່ເດີ. ລະວັງຂ້າງໜ້າເປັນທາງຂຶ້ນ. ຖ້າເຫັນປ້າຍນີ້ ເອົາ ຂໍ້ຕໍ່ໄປ ຄຳຖາມຂໍ້ເກົ້າ ຜູ້ຂັບຂີ່ສາມາດຂັບຜ່ານເຂົ້າໄປໃນທາງຂ້າງໜ້າໄດ້ບໍ່? ຟັງຄຳຖາມເດີ. ກ ໄກ່ ໄດ້. ຂ ໄຂ່ ບໍ່ໄດ້. ຄ ຄວາຍ ໄດ້ ຖ້າມີຄວາມຈຳເປັນອັນຮີບດ່ວນ. ເຈົ້າຊິເລືອກຂໍ້ໃດ? ຂ້ອຍຂໍເລືອກຂໍ້ ຂ ໄຂ່ກ່ອນ. ບໍ່ໄດ້. ຖ້າເຈີປ້າຍນີ້ຢູ່ປາກທາງ ຄືບໍ່ໃຫ້ເຂົ້າ. ຂ້ອຍເລືອກ ຂ ໄຂ່ ຫ້າມເຂົ້າເດີ ເຈີປ້າຍນີ້. ເອົາ ຄັນສົມມຸດວ່າຜູ້ໃດຄິດວ່າຂ້ອຍຕອບບໍ່ຖືກ ຄອມເມັນມາບອກແດ່. ຜູ້ໃດຕອບໄດ້ຊິໃຫ້ເປັນເຈົ້າເມືອງ. ດຽວກໍມີຄົນມາຕອບວ່າ ບໍ່ຢາກເປັນເຈົ້າເມືອງນະ. ເອົາ ຂໍ້ທີ 10 ຂໍ້ທີ 10 ນະ. ດຽວ EP ນີ້ຈະເອົາແຕ່ 10 ຂໍ້ເດີ ແລ້ວ EP ຕໍ່ໄປ ວິດີໂອຕໍ່ໄປ ແລ້ວຈັ່ງເອົາມາເພີ່ມກັນອີກ. ເອົາໄປເທື່ອລະ 10 ເທື່ອລະ 10 ມັນຈັ່ງບໍ່ໃຫ້ຄລິບຍາວຫຼາຍ ເພາະວ່າເບິ່ງເທື່ອລະ 10 ຂໍ້ນີ້ກໍຈື່ໄດ້ແລ້ວ. ຖ້າເບິ່ງຫຼາຍແລ້ວມັນຊິລືມ. ຄຳຖາມຂໍ້ທີ 10 ເມື່ອຂັບລົດເຂົ້າສູ່ທາງແຍກນີ້ ຄວນເຮັດແນວໃດແດ່? ເອົາຄຳຖາມຂຶ້ນໃໝ່. ເມື່ອຂັບລົດເຂົ້າສູ່ທາງແຍກນີ້ ຄວນເຮັດແນວໃດແດ່? ເມື່ອເຫັນທາງແຍກນີ້ ມັນຈະມີຂໍ້ ກ ໄກ່ ຂ ໄຂ່ ຄ ຄວາຍ ງ ງົວ ສີ່ຂໍ້. ກ ໄກ່ ຢຸດລົດກ່ອນແລ້ວຈຶ່ງລ້ຽວໄປທາງກ້ຳຂວາ. ບາດນີ້ຂໍ້ ຂ ໄຂ່ ຊ້ຳເພິ່ນວ່າ ຢຸດລົດກ່ອນແລ້ວຈຶ່ງໄປຊື່ ຫຼື ລ້ຽວຊ້າຍ. ຄ ຄວາຍ ຢຸດລົດກ່ອນແລ້ວຈຶ່ງໄປຊື່ ຫຼື ລ້ຽວຂວາ. ງ ງົວ ຜ່ອນຄວາມໄວລົງ ແລ້ວລ້ຽວຂວາຢ່າງຊ້າໆ. ຖ້າເປັນເຈົ້າ ເຈົ້າຈະຕອບຂໍ້ໃດ? ມີປ້າຍແບບນີ້ ສອງປ້າຍແບບນີ້. ເຈີກັນປ້າຍໜ້າ ເຈີກັນຄລິບໜ້າ. ຄລິບນີ້ພັກຜ່ອນກ່ອນ ໄດ້ 10 ຂໍ້. ຊິສະເຫຼີຍໃຫ້ເດີ ອັນນີ້ມັນທ້າຍຄລິບແລ້ວ ຊິສະເຫຼີຍໃຫ້ວ່າ ຂໍ້ທີ່ຂ້ອຍເລືອກຜ່ານມາແຕ່ລະຂໍ້ ຄືຖືກຕາມບົດຮຽນທີ່ຈະໄປເສັງເອົາໃບຂັບຂີ່ໝົດທຸກຂໍ້ເດີ. ຂ້ອຍເລືອກຫັ້ນ ຂ້ອຍເລືອກເອົາເບິດ ເລືອກເອົາຂໍ້ທີ່ຖືກທຸກຂໍ້ເລີຍເດີ. ເອົາຕາມທີ່ຂ້ອຍເລືອກນັ້ນໄປຈື່ ແລ້ວໄປເສັງໃບຂັບຂີ່ ຕອບຕາມຂໍ້ທີ່ຂ້ອຍເລືອກ ຖືວ່າຖືກໝົດນະ. ແຕ່ວ່າຄລິບຕໍ່ໄປບໍ່ແນ່ເດີ ຂ້ອຍອາດຈະບໍ່ໄດ້ເອົາຂໍ້ທີ່ມັນຖືກທຸກຂໍ້ນັ້ນກໍເປັນໄດ້ ຂ້ອຍອາດຈະຫຼອກ ແລ້ວຂ້ອຍຈະສະເຫຼີຍທ້າຍຄລິບແບບນີ້ນະ. ຖ້າຫາກວ່າຜູ້ໃດເປັນນັກຂັບມືໃໝ່ ຫຼືວ່າສົນໃຈຄລິບແບບນີ້ ຕິດຕາມໄວ້ເດີ. ປານິນ CRT YouTube ເດີ TikTok. ສ່ວນຢູ່ໃນ Facebook ມັນຈະເປັນກ່ຽວກັບຂ່າວຊະສ່ວນໃຫຍ່ ທ້ອງຖະໜົນ ໂຄສະນາກ່ຽວກັບລົດເຊົ່າ ເພາະວ່າອາຊີບຫຼັກຂ້ອຍເຮັດລົດເຊົ່າເດ້. ເອົາ ເຈີກັນປາຍໜ້າ ເຈີກັນຄລິບຕໍ່ໄປ ບາຍບາຍ.